ສະບາຍດີທຸກຄົນ, ມື້ນີ້ເຮົາໄດ້ສັ່ງໄມ້ໂຕນີ້ເຂົ້າມາໃໝ່ເນາະພີ່ນ້ອງ. ເປັນໄມ້ແບບສອງຫົວ, ມາເບິ່ງວ່າສຽງມັນຊິຈັ່ງໃດເນາະ. ເຮົາກໍເຫັນແຕ່ໃນຣີວິວວ່າສຽງມັນຊິແຈ້ງຄືເພິ່ນຣີວິວບໍ່ເນາະ. ມາເບິ່ງ, ເຮົາກໍບໍ່ເຄີຍໃຊ້ຈັກເທື່ອວ່າມັນຊິເປັນຈັ່ງໃດ. ສະບາຍດີ ສະບາຍດີ ໄດ້ຍິນບໍ່ນໍ? ສະບາຍດີ ສະບາຍດີ ມາເບິ່ງເນາະ ເພາະວ່າມັນຊິມີແບບອັນນັ້ນ ສອງຈຸດ ສາມຈຸດ ແບບມີກັນແບບສຽງສະທ້ອນ ເພາະວ່າໂຕນີ້ຊິມີສຽງອັນນັ້ນ ໂທລະສັບເຂົ້າມານຳ ໄວ້ເບິ່ງວ່າມັນທົດສອບກັນວ່າມັນຊິຕັດລະບົບສຽງໄດ້ສ່ຳໃດ. ມາອີກໂຕທີສອງເນາະ ໂຕທີສາມດີບໍ່? ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີທຸກຄົນເດີ ສະບາຍດີເດີ. ມັນຊິເປັນຈັ່ງໃດເນາະ ວ່າສຽງມັນຊິແຈ້ງບໍ່ ມັນຊິຊັດເຈນບໍ່ເນາະ ເພາະວ່າເຫັນເຂົາຣີວິວໄວ້ແບບວ່າສຽງນີ້ແຈ້ງແຮງເນາະ. ເຮົາກໍລອງເບິ່ງ ທັນໃດເຮົາກໍຊິຄິດວ່າເອົາໄປຖ່າຍຄລິບ ແລ້ວກໍເຮັດຄລິບເຮັດຫຍັງລົງໄປເນາະ ເບິ່ງນຳກັນ. ນີ້ກັບມາໂໝດ ໜ້າຈະເປັນແບບໂໝດໄມປົກກະຕິແຫຼະເນາະ ໂຕນີ້ເນາະ. ອັນນີ້ເຮົາມາຟັງສຽງນຳກັນວ່າມັນຊິເປັນຈັ່ງໃດເນາະ. ສຳລັບໂຕນີ້ກໍຊິເປັນແບບໂໝດສຽງປົກກະຕິເນາະ ມາຟັງເບິ່ງເນາະວ່າມັນຊິເປັນຈັ່ງໃດ. ແບບສຽງຄືວ່າມີສອງອັນເນາະ ໃຊ້ໄມແບບສອງອັນເລີຍເນາະ ໂຕນີ້ສອງອັນ ແບບວ່າສຽງກໍຖືວ່າແບບໂອເຄເລີຍແຫຼະເນາະ ສຽງດີເນາະ. ອາໂລ ອາໂລ ສະບາຍດີເດີ ສະບາຍດີເດີ ສະບາຍດີທຸກຄົນເດີ ສະບາຍດີເດີເນາະ. ຟັງສຽງນຳກັນເດີພີ່ນ້ອງເດີ ຟັງສຽງນຳກັນວ່າສຽງມັນໂອເຄເນາະ ສຽງມັນໂອເຄບໍ່ເນາະ. ອາໂລ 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 ສະບາຍດີ ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ.